ສະບາຍດີທຸກຄົນເນາະ, ມື້ນີ້ວັນທີ 18 ມິຖຸນາ ຫຼືວ່າເດືອນ 6 ແລະ ປີ ພ.ສ. 2568 ຫຼື ປີ ຄ.ສ. 2025. ສະຖານະການນ້ຳຖ້ວມຢູ່ທີ່ປະເທດລາວຕອນນີ້ກໍເລັ່ງໄປທີ່ແຂວງສາລະວັນລາວໃຕ້ ນັ້ນກໍຄືຂອບເຂດຂອງເມືອງຄົງເຊໂດນ. ນະຈຸດນີ້ກໍຄືເຂດບ້ານຫຍັງ ນາໂຫດບໍ່ ຫ້ວຍໂຫດນີ້ແຫຼະ ຂອງເມືອງຄົງເຊໂດນ ແຂວງສາລະວັນລາວໃຕ້ເນາະ. ນີ້ຄືພາບປະຊາຊົນເພິ່ນກຳລັງຂ້າມໄປຂ້າມມາ. ອັນນີ້ຄືກອງທະຫານທີ່ຈະລົງໄປຊ່ວຍປະຊາຊົນ. ເຮືອນີ້ຄືຊິແມ່ນເຮືອເຫຼັ້ມນີ້ແຫຼະທີ່ລົ້ມໃນມື້ກ່ອນນະນະ, ລົ້ມໃນກາງແມ່ນ້ຳ ແລ້ວມີແຕ່ທະຫານ ແຕ່ວ່າບໍ່ໄດ້ນຸ່ງເສື້ອຊູຊີບເນາະ. ອັນນີ້ຕຽມຈະລົງໄປຊ່ວຍເຫຼືອປະຊາຊົນອີກຄັ້ງໜຶ່ງເດ້ພີ່ນ້ອງເອີຍນີ້ນະ. ໂຕນີ້ ເຮືອນຫຼັງນີ້ກໍເກືອບຊິຈຸພື້ນແລ້ວນີ້ນະ. ເຄິ່ງກອງໃຕ້ຖົນແຫຼະ. ອັນນີ້ໜ້າຈະແມ່ນສອງອ້າຍນ້ອງ ອັນນີ້ບໍ່ຮູ້ວ່າມາແຕ່ທາງໃດເນາະ. ອີ່ຕົນເຂົາເຈົ້າເນາະ. ໂອ້ ໝູໝາເປັດໄກ່ຈັກຊິຢູ່ໃສເນາະ, ງົວຄວາຍເດ້. ຕາມຄລິບກ່ອນນີ້ ງົວຄວາຍໃນບາງບ່ອນເຂົາກໍໃສ່ເຮືອ, ບາງບ່ອນເຂົາກໍປ່ອຍໃຫ້ມັນລອຍນ້ຳໄປເອງ, ໂຕຕາຍໂຕຍັງຫັ້ນແຫຼະ. ໜັກທີ່ສຸດກໍຄືເຂດແຖວເມືອງຊົນ ແຖວນະ ສາລະວັນກໍໜັກຄືກັນ. ບ້ານລະຫານ້ຳ ເມືອງສອງຄອນກໍໜັກທຸກຄົນເອີຍ. ພຸ້ນ ອັນນີ້ເອົາລົດໄຖ ລົດອີແຕັກນີ້ລຸຍນ້ຳເລີຍ. ບໍ່ມີທາງເລືອກເລີຍເນາະ, ບໍ່ມີທາງເລືອກ, ປະຊາຊົນຈຳເປັນໄດ້ລຸຍນ້ຳນີ້ແຫຼະພີ່ນ້ອງເອີຍ. ເອົາ ຄວັນດຳຄວັນແດງເນາະ, ລຸ້ນໃດນີ້ ລຸ້ນ ZT ບໍ່ນີ້? ເຄື່ອງຈັກຄູບຕາຂ້າງໃນນີ້. ໂອ້ໂຕ ໃຈສຸດຍອດເລີຍພໍ່ເຖົ້ານີ້ກະ. ທຸກຄົນສັງເກດເຫັນວ່າຄວາມເສຍຫາຍມັນຈະແຜ່ຂະຫຍາຍເປັນວົງກວ້າງເນາະ. ນີ້ຂອບເຂດຂອງເມືອງຄົງເຊໂດນ ລວມເຖິງບ້ານຫຍັງ ຫ້ວຍໂຫດ ນາໂຫດນີ້ແຫຼະ, ເທດສະບານຂອງເມືອງຄົງເຊໂດນ ແຂວງສາລະວັນລາວໃຕ້ ທຸກຄົນ. ສະພາບເສັ້ນທາງເຫັນບໍ່? ປາໂທ້ ພຸ້ນນະ ນ້ຳແດງຈຶ່ງຄືງຢູ່ ປານນ້ຳໂອວັນຕິນເລີຍ. ປາໂທ້ ອັນບ່ອນແປໆນີ້ສ່ວນຫຼາຍຈະເປັນທົ່ງນາຂອງປະຊາຊົນຊາວແຂວງສາລະວັນລາວໃຕ້. ສ່ວນແມ່ນ້ຳທີ່ເຫັນນັ້ນກໍຄືແມ່ນ້ຳເຊໂດນເດ້ ມັນຍື່ງຂຶ້ນມາເນາະ. ນັ້ນກໍເປັນເພາະຝົນຕົກຢູ່ທາງເໜືອ ທາງທິດຕາເວັນອອກ ແລ້ວກໍທາງ ແລະ ທາງເມືອງເຊໂປນ ສອງຄອນທາງພີ້ແຫຼະ. ນ້ຳທາງພີ້ໄຫຼລົງໄປໃສ່ແມ່ນ້ຳໂຂງ, ແມ່ນ້ຳໂຂງກໍດັນຂຶ້ນມາໃສ່ແມ່ນ້ຳໂດນ. ແມ່ນ້ຳເຊໂດນນີ້ກໍດັນຂຶ້ນມາໃສ່ບ້ານປະຊາຊົນພຸ້ນນະ. ແຕ່ວ່າຖະໜົນນີ້ ຈຸດນີ້ບໍ່ທັນໄດ້ຖ້ວມເດ້ນີ້ນະ. ອັນທີ່ຖ້ວມຄືຖ້ວມບ້ານຄົນນີ້, ບ້ານທີ່ຢູ່ເບື້ອງຂວາມືນີ້ ຝັ່ງເບື້ອງຂວາມືນີ້ ຮຽບຮ້ອຍເລີຍນີ້, ມິດໄປເຄິ່ງອັນນັ້ນເລີຍນີ້, ມິດໄປເຄິ່ງໂຕບ້ານເລີຍນີ້. ສ່ວນບ້ານທີ່ຕັ້ງລຽບຕາມຖະໜົນນີ້ກໍຊິຍັງຢູ່ນີ້, ບາງຫຼັງກໍລິບຄືກັນ, ບາງຫຼັງກໍມິດ. ແຕ່ວ່າເຂດໆແຖວນີ້ນີ້ມັນຫ່າງອອກຈາກຖະໜົນນີ້ ມິດເລີຍນີ້, ມິດໄປເຄິ່ງໜຶ່ງ, ຈົມນ້ຳໄປເຄິ່ງໜຶ່ງເລີຍ. ໂຕແປນໆນີ້ທົ່ງນາໝົດເດ້ນີ້. ແຕ່ວ່າບໍ່ຮູ້ວ່າເຂົາເຈົ້າດຳນາແລ້ວຫຼືຍັງນີ້ນະ. ເບິ່ງນີ້ຊິດຳແລ້ວຈຳນວນໜຶ່ງນີ້ ເພາະວ່າມັນຊິຮອດອັນນັ້ນແລ້ວນີ້, ມັນຊິຮອດເດືອນກໍລະກະດາແລ້ວ ຫຼືວ່າກໍລະກົດແລ້ວ. ຕາຍຕົນເຂົາເຈົ້າເນາະ. ມື້ນີ້ເປັນມື້ທີ່ວັນທີ 18 ແລ້ວເດ້ພີ່ນ້ອງເອີຍ, ແຕ່ວ່ານ້ຳນີ້ອາດຈະລົດລົງຫຼາຍແລ້ວ. ແຕ່ວ່າໂຕນີ້ມັນເປັນຄລິບທີ່ວ່າເອົາມາສາຍຄືນຈັກໜ້ອຍເນາະພີ່ນ້ອງເນາະ. ພຸ້ນນະ ໂອ້ໂຕ ບ້ານຜູ້ໃດທີ່ວ່າຕ່ຳ ເຮືອນຜູ້ໃດທີ່ວ່າຕ່ຳນີ້ກໍເສັດເລີຍນີ້. ເຮືອນຜູ້ໃດ ບ້ານຜູ້ໃດທີ່ສ້າງເປັນສອງຊັ້ນ ປູກເປັນສອງຊັ້ນນີ້ກໍຊິໄຄແດ່. ແລ້ວຜູ້ໃດທີ່ຖົມດິນບ່ອນຂຽວໆນີ້ ຫຼັງຄາບ້ານສີແດງ ຫຼັງຄາເຮືອນສີແດງນີ້ ເຂົາເຈົ້າອາດຈະຖົມດິນ ຄູນດິນຂຶ້ນ ກະວິດໄປລອດໄປ. ສ່ວນຫຼາຍແມ່ນຈະລິບ ລິບໄປເຄິ່ງໜຶ່ງ. ນີ້ຫ້ວຍໂຫດ ອັນນີ້ບ້ານຫ້ວຍໂຫດ ບ້ານນາໂຫດນີ້ແຫຼະ ເມືອງຄົງເຊໂດນ ແຂວງສາລະວັນລາວໃຕ້. ອັນນີ້ໜ້າຈະແບກກະເປົາ ກະເປົາອັນນັ້ນນີ້ ເບິ່ງຈະຄືຫຍັງ ເຄື່ອງໃຊ້ເນາະນີ້ນະ ເປັນເສື້ອຜ້າອາພອນຫຍັງຕ່າງໆຫັ້ນແຫຼະ. ໄຖ ພາບຕອນນີ້ເຂົາເຈົ້າກຳລັງຂົນເຄື່ອງຂົນຂອງອອກຈາກໝູ່ບ້ານນີ້ ເພື່ອໄປຢູ່ຈຸດທີ່ສູງ ເພື່ອໜີນ້ຳ. ແຕ່ວ່າຈະຂ້າມບ່ອນນ້ຳຊັດ ນ້ຳຊ່ຽວ ນ້ຳໄຫຼແຮງນີ້ ເຂົາເຈົ້າມັດເປັນເຜຍກເດ້ ມັດເຜຍກ ມັດສາຍກາບ ມັດສາຍເຊືອກນີ້ແຫຼະ ດຶງຂ້າມນ້ຳ ເພື່ອເຮັດເປັນບ່ອນຈັບ ເພື່ອເຮັດເປັນບ່ອນຈັບ ຢ້ານນ້ຳມັນຊິພັດໜີໄຫຼໜີ. ອັນນີ້ສະຖານະການນ້ຳນີ້ລົດລົງແດ່ຈັກໜ້ອຍແລ້ວໄດ໋ນີ້ນະ. ແຕ່ວ່າມັນມີການແຈ້ງເຕືອນອອກມາແລ້ວ ທາງກົມອຸຕຸນິຍົມແຈ້ງເຕືອນອອກມາ ຕັ້ງແຕ່ວັນທີ 16 ເຖິງວັນທີ 22 ຈະມີຝົນຕົກໜັກຢູ່ທາງພາກເໜືອຂອງລາວ. ແນ່ນອນ ຖ້າຝົນຕົກທາງພາກເໜືອໜັກ ມັນກໍຈະກວມພື້ນທີ່ໄປທາງພາກກາງ ແລ້ວກໍພາກໃຕ້ ຄືວ່າ 64% ບໍ ປະມານນັ້ນແຫຼະທຸກຄົນເອີຍ. ນ້ຳທີ່ຝົນຈະຕົກຢູ່ທາງພາກເໜືອ ມັນກໍຊິຫຼັ່ງລົງມາ ມາໂຮມມາຍຶງກັນ ມາດັນກັນຢູ່ພາກໃຕ້ນີ້ລະ. ປະຊາຊົນຊາວບ້ານກໍເລີຍຂົນເຄື່ອງຂົນຂອງອອກໄປໄວ້ຈຸດທີ່ສູງ ບ່ອນທີ່ປອດໄພ ໄກນ້ຳຖ້ວມດີກວ່າ. ໃຈຕົນເຂົາເຈົ້າ ງົວຄວາຍນີ້ບໍ່ຮູ້ວ່າໄປໄວ້ຢູ່ທາງໃດ ຫຼືວ່າເຂົາເຈົ້າຂົນອອກກ່ອນແລ້ວບໍ່ຈັກ. ຕາມທີ່ຄລິບກ່ອນໆທີ່ວ່າລັດໄດ້ໂພສລົງໄປນັ້ນ ງົວຄວາຍຢູ່ທາງເຂດບ້ານ ແຖວເມືອງຊົນ ແຖວສາລະວັນ ແຖວອັນນີ້ ແຖວສອງຄອນນີ້ ເຂົາເຈົ້າກະເອົາໃສ່ເຮືອໃສ່ຫຍັງແດ່ ບາງຈຸກະງົວຄວາຍຫຼາຍ ກໍບໍ່ໄດ້ໃສ່ເຮືອເນາະ ປ່ອຍໃຫ້ມັນໄຫຼ ມັນລອຍໄປເອງມັນເລີຍ. ອັນນີ້ທາງເຂົ້າໝູ່ບ້ານ ເຂົາເອົາເຊືອກມັດໃສ່ອັນນີ້ນີ້ ປະຕູໂຂງທາງເຂົ້າບ້ານ ຜູ້ແບກໄປຜູ້ແບກມາເນາະ ເຄື່ອງນີ້ ມັກສ່ວນຫຼາຍມີແຕ່ແບກມາ. ອີ່ຍາຍອັນນີ້ນີ້ ໃສ່ກາງເກງສີບົວ ຊົງສີບົວນີ້ ຂາສັ້ນນີ້ ກຳລັງແບກເຄື່ອງເຂົ້າໄປ ຂອງເຂົ້າໄປນີ້ ທີ່ແມ່ນເຂົ້າໄປ ມີກະເປົາຫຍັງບັກໃຫຍ່ນີ້ ກະເປົາສີດຳນີ້ ຊິເອົາເຂົ້າໄປພຸ້ນໄດ໋ນີ້ ຜູ້ຊິເອົາອອກມາກໍມີ ຜູ້ຊິເອົາເຂົ້າກໍມີ ເອົ້າ ຊຸນລະມຸນກັນເລີຍບາດນີ້. ແຕ່ວ່າເຊືອກນີ້ ໃຊ້ເຊືອກຄືວ່າ 2 ເຊັນຕິນີ້ 2 ເຊັນໄດ໋ ໂອ້ ອັນຕະລາຍແຮງຂະໜາດເລີຍ. ຖ້າແມ່ນເຊືອກນີ້ຂາດນີ້ ໂອ້ ຢ້ານໄຫຼໄປເລີຍເດ້ນີ້. ແຕ່ພໍ່ເຖົ້ານີ້ແບກຂອງໜັກນີ້ບໍ ເຟືອງນີ້ ເຟືອງໜ້າຈະໄປໃຫ້ງົວໃຫ້ຄວາຍນີ້ ມັນກໍເລີຍໃສ່ນ້ຳໜັກຂອງເຄື່ອງ ຂອງເຟືອງຂອງຟາງນະ ກົດໂຕລົງໄວ້ເນາະ ເຮັດໃຫ້ຕີນເກາະກັບພື້ນດິນໄດ້ ຈຶ່ງບໍ່ໄຫຼ. ຊ່າງລຳບາກເນາະ. ຝົນນີ້ສັງເກດວ່າບໍ່ໄດ້ຕົກແລ້ວໄດ໋ນີ້ ຝົນຢຸດຕົກ ແຕ່ວ່ານ້ຳນີ້ມັນມາແຕ່ທາງເໜືອ ມາແຕ່ທາງນີ້ແຫຼະ ທາງເໜືອ ທາງພາກຕາເວັນອອກພຸ້ນແຫຼະ. ອາດຈະເປັນການປ່ອຍເຂື່ອນປ່ອຍຫຍັງແດ່ ໂອ້ ປີນີ້ເອົາແຕ່ທີແລກເລີຍເດ້ ຕັ້ງແຕ່ຫົວປີເລີຍ. ຝົນເລີ່ມໜັກໃນວັນທີ 13 14 ເຖິງ 17 ເດີພີ່ນ້ອງເດີ. ແຕ່ມື້ນີ້ວັນທີ 18 ນີ້ກໍຍັງເຫັນແຫຼ່ງຂ່າວໂພສຂໍ້ຄວາມພ້ອມຮູບພາບລົງມາວ່າ ນ້ຳຍັງຖ້ວມທາງເຂົ້າໝູ່ບ້ານຢູ່ ແຕ່ວ່າບ່າວລັດບໍ່ໄດ້ເອົາພາບມາປະກອບເຂົ້າຄລິບນີ້ເນາະ. ມັນກະເທີນ ເປັນທາງເຂົ້າໝູ່ບ້ານປ່າເດີພີ່ນ້ອງເອີຍ. ບ້ານນັ້ນທີ່ວ່າບ່າວລັດວ່າຍັງເຫັນໂພສລົງວ່ານ້ຳຍັງຖ້ວມຢູ່ມື້ນີ້ນະ. ມື້ນີ້ວັນທີ 18 ເດືອນ 6 ມິຖຸນາ ປີ 2568 ຫຼືວ່າ ຄ.ສ. 2025 2025. ອັນນີ້ແບກເຄື່ອງແບກຂອງອອກໄປ. ບ່າວລັດສັງເກດເຫັນແຖວບ້ານອັນນັ້ນ ບ້ານເຊໂປນເກົ່າ ເມືອງເຊໂປນ ແຂວງສະຫວັນນະເຂດ ເກືອບທຸກໆປີເຂົາເຈົ້າໄດ້ຂົນຍ້າຍເຄື່ອງຂອງເອົາໄປໄວ້ຢູ່ຈຸດທີ່ສູງ. ປີນີ້ກໍຖ້ວມໄປແລ້ວ ແຖວພາກສ່ວນຫຼາຍເຕີບເດ້ ບ້ານເມືອງເຊໂປນເກົ່າ ທີ່ບ່າວລັດໄດ້ໄປຖ່າຍທຳໃຫ້ຄລິບກ່ອນໆເນາະ ທີ່ໂພສລົງໄປ. ຖ້າວ່າພີ່ນ້ອງທ່ານໃດບໍ່ທັນໄດ້ເບິ່ງ ກໍກັບໄປເບິ່ງໄດ້ເດີ ຢູ່ຄ ລິບກ່ອນໜ້ານີ້ສອງສາມຄລິບທີ່ບ່າວລັດໄປຖ່າຍ ໂອ້ ໂຫດຂະໜາດເລີຍ. ນີ້ຄືສະພາບແມ່ນ້ຳຂອງ ແມ່ນ້ຳໂຂງ ຢູ່ນະຄອນປາກເຊ ແຂວງຈຳປາສັກ ລາວໃຕ້ເດີ ອັນນີ້ເດີພີ່ນ້ອງເອີຍ. ນ້ຳແດງຈຶ່ງຄື່ງໆຢູ່ເນາະ ໄຫຼຊ່ຽວໄຫຼຂາດຂະໜາດເລີຍ ໄຫຼແຮງຂະໜາດ. ນີ້ຄືສົບເຊ ແມ່ນ້ຳເຊໂດນ ອັນນີ້ນະ ມັນກຳລັງໄຫຼອອກທາດໆເລີຍພີ່ນ້ອງ. ພຸ້ນ ພຸ້ນ ບໍ່ຈັກໃບໄມ້ໃບຕອກ ບໍ່ຈັກສະຫຼາມໄຫຼມາ. ແຕ່ວ່າສັງເກດເຫັນເຮືອເຂົາເຈົ້າຫາປາຢູ່ເດ້ ເຮືອນ້ອຍເຮືອເລັກນະ. ພຸ້ນ ນ້ຳແດງຈຶ່ງຄື່ງຈຶ່ງຄື່ງຢູ່ ພີ່ນ້ອງເອີຍ ສຸດຍອດເລີຍ. ນີ້ກັນເຈີນ ຝັ່ງນັ້ນ ຝັ່ງອັນທ່າຫີນທ່າຫຍັງພຸ້ນແຫຼະ. ອັນນີ້ສະພານຂ້າມແມ່ນ້ຳເຊໂດນ ອັນນີ້ຊິຂ້າມມາໃສ່ເມືອງປາກເຊ. ຝັ່ງນີ້ທີ່ແນມເຫັນເມືອງໂພນທອງ ອັນນີ້ເຮືອເຂົາເຈົ້າ ໂອ້ຍ ສະປີດ ຈັກໄປໃສເນາະ ໄປຫາປາບໍ່ ຫຼືໄປຈອບສວນບໍ່ເດ້ນີ້ ໜ້າຈະໄປຫາປາຫຼາຍກວ່າ. ຜູ້ຍິງນີ້ໄດ້ຂັບເດ້ ເກັ່ງອີ່ຫຼີເຂົາເນາະ ກ້າໄປເຊີຍນີ້ ແມ່ນ້ຳໂຂງບັກໃຫຍ່ໆນີ້ ເສື້ອຊູຊີບກໍບໍ່ມີເດ້ນັ້ນ ບໍ່ມີອີ່ຫຍັງເລີຍເນາະ. ຖ້າເຮືອເຂົານີ້ເປັນເຮືອໄມ້ ຖ້າວ່າມັນລົ້ມມັນຫຍັງກະ ມັນຊິບໍ່ຈົມງ່າຍດອກ. ອັນນີ້ສະພາບທາງແມ່ນ້ຳອູ່ ເມືອງຍອດອູ່ ແຂວງຜົ້ງສາລີ ລາວເໜືອເດີພີ່ນ້ອງເດີນີ້. ທາງນີ້ກໍຕົກໜັກຄືກັນເນາະ. ນ້ຳນີ້ທັນໄດ້ອັນນັ້ນເດີ ທັນໄດ້ລົງເບິດປົກກະຕິໄດ໋ນີ້. ນ້ຳຍັງໄຫຼແຮງ ໄຫຼຊ່ຽວ ຊ່ຽວຂາດຢູ່ນີ້. ເບິ່ງກັນ ນ້າບ່າວເສື້ອສີແດງຕັກເອົາປາຕິນີ້. ໂອ້ ພຸ້ນນະ ເສື້ອສີແດງຄືຊິແມ່ນຕັກເອົາປາ ໃສ່ກະຕ່ອງອັນນັ້ນເດ້ ໄດ້ແຫຼະ. ນ້ຳ ໂອ້ ຂຸ່ນແຮງພະລຶກເລີຍເດ້ ປານນ້ຳໂອວັນຕິນ ນ້ຳກາເຟເລີຍ. ໂອ້ ເຂົາຊິຂ້າມໄປຝັ່ງນັ້ນກໍຂ້າມບໍ່ໄດ້ເດ້ ລົດກໍຈອດເຕັມຢູ່ຝັ່ງນັ້ນ ແລ້ວຊິຂ້າມມາຝັ່ງນີ້. ພຸ້ນ ເຕັມຝັ່ງເລີຍນ້ຳກະ. ພາບຈາກຜູ້ເຫັນເຫດການເພິ່ນບັນທຶກໄວ້ ອັນນີ້ນະ. ຝົນນີ້ຄືຊິແມ່ນເບຣກຊົ່ວຄາວອັນນີ້ພີ່ນ້ອງເອີຍນີ້. ເຫັນເມກເຫັນຫຍັງລອຍຂຶ້ນລະ ອາຍ ບໍ່ແມ່ນເມກດອກ ອາຍດິນນະ ມັນລອຍຂຶ້ນສູ່ທ້ອງຟ້າ. ເບິ່ງແມ ຂອນໄມ້ອີ່ຫຍັງໄຫຼມາ. ອັນນີ້ເຫັນງົມໆ ອັນນີ້ຄືຊິແມ່ນຄວາຍ ໜ້າຈະຄວາຍປະມານນັ້ນແຫຼະ. ມັນຢູ່ໃນກາງດອນນະ ກາງດອນກາງຫາດນະ. ກະວິດີໂອນີ້ກະຊິປະມານນີ້ແຫຼະພີ່ນ້ອງ. ກັບມາຢູ່ທີ່ເຂດແຂວງສາລະວັນລາວໃຕ້ ຂອງເຂດເມືອງຄົງເຊໂດນອີກຄືເກົ່າເນາະ. ຝົນຕົກປີນີ້ເລີ່ມແລກແຕ່ຫົວປີນີ້ ຢູ່ຈຸດນີ້ລະໜັກແຮງກວ່າໝູ່ພີ່ນ້ອງເອີຍນີ້. ແຖວສະຫວັນນະເຂດກໍ ໂອ້ ກໍໜັກຄືກັນ ແຖວຂອງເຂດເມືອງຊົນ ແຖວບ້ານລະຫານ້ຳ ເມືອງສອງຄອນ ແຖວນີ້ກໍໜັກຢູ່. ເບິ່ງງົວຄວາຍລອຍນ້ຳແຊວໆ ມື້ວານທີ່ບ່າວລັດໄດ້ໂພສລົງໄປ ຄລິບກ່ອນນີ້ ມີງົວລອຍນ້ຳ ຮ້ອງໂອກເອກໂອກເອກ ຕາຍຕົນ ສົງສານງົວເລີຍພີ່ນ້ອງເອີຍ. ງົວທັງເປັນ ວ່າເປັນ 40-50 ໂຕພຸ້ນບໍ ຫຼາຍເລີຍ. ມັນກຳລັງລອຍນ້ຳ ນ້ຳມັນຊິຖ້ວມ. ແຕ່ວ່າຢູ່ເຂດນີ້ນີ້ບໍ່ເຫັນພາບທີ່ວ່າໂພສງົວຫຼາຍເນາະ ເຫັນຢູ່ປະມານເຈັດແປດໂຕແຫຼະ. ຄລິບກ່ອນທີ່ບ່າວລັດໂພສລົງໄປ ແຂວງສາລະວັນກໍມີຄືກັນ ງົວທີ່ເຂົາເຄື່ອນຍ້າຍໃສ່ເຮືອ ໃສ່ເຮືອ. ຄລິບກ່ອນໆກໍໄດ້ມີອັນແກັງອັນທະຫານນັ້ນ ນັ່ງເຮືອໄປຊິຊ່ອຍປະຊາຊົນ ຊິຊ່ອຍເຫຼືອປະຊາຊົນນັ້ນແຫຼະ ແຕ່ວ່າເຮືອໄດ້ລົ້ມຢູ່ກາງນ້ຳ ກໍພາກັນລອຍນ້ຳແຊວໆແຫຼະ ອ້າຍນ້ອງທະຫານ. ວິດີໂອນີ້ກໍສິ້ນສຸດພຽງເທົ່ານີ້ເດີທຸກຄົນເດີ ເຈີກັນຄລິບຖັດໄປ. ຄລິບນີ້ລາທຸກຄົນໄປກ່ອນ ສຳບາຍດີ.